ໃນຕອນເຊົ້າຂອງວັນທີ 12 ພຶດສະພາ 2026 ຢູ່ທີ່ທຳນຽບປະທານປະເທດ, ທ່ານນາງ ວຽງທອງ ສີພັດດອນ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບທ່ານ ເປໂດ ສະວາເຣນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນທະລັດສະວິດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງມີສຳນັກງານສະຖານທີ່ຕັ້ງຢູ່ບາງກອກ, ລາຊະອານາຈັກໄທ, ເຂົ້າຢ້ຽມຄຳນັບອຳລາ ໃນໂອກາດທີ່ທ່ານທູດໄດ້ສຳເລັດການປະຕິບັດໜ້າທີ່ວຽກງານທາງການທູດ. ທ່ານນາງ ວຽງທອງ ສີພັນດອນ ໄດ້ສະແດງຄວາມຍິນດີຊົມເຊີຍ ແລະ ຕີລາຄາສູງຕໍ່ທ່ານທູດທີ່ສຳເລັດການປະຕິບັດໜ້າທີ່ວຽກງານທາງການທູດຢູ່ລາວເປັນເວລາ 2 ປີກວ່າ, ໂດຍທ່ານທູດໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນການຮ່ວມມື ແລະ ຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງລາວ ແລະ ສະວິດ ທີ່ມີມູນເຊື້ອມາແຕ່ດົນນານແລ້ວນັ້ນ ໃຫ້ນັບມື້ນັບແຕກດອກອອກຜົນຍິ່ງໆຂຶ້ນ. ທ່ານຮອງປະທານປະເທດໄດ້ອວຍພອນໃຫ້ແກ່ທ່ານທູດຈົ່ງເດີນທາງກັບຄືນປະເທດໂດຍສະຫວັດດີພາບ ແລະ ປະສົບຜົນສຳເລັດໃນໜ້າທີ່ໃໝ່ທີ່ມີກຽດຂອງທ່ານ. ສ່ວນວ່າທ່ານທູດກໍໄດ້ສະແດງຄວາມຂອບໃຈຕໍ່ທ່ານຮອງປະທານປະເທດ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຂອບໃຈຕໍ່ການຈັດຕັ້ງທຸກພາກສ່ວນຂອງລາວ ທີ່ໄດ້ໃຫ້ການຮ່ວມມືອຳນວຍຄວາມສະດວກຕະຫຼອດໄລຍະຂອງການປະຕິບັດໜ້າທີ່ ຈົນໄດ້ຮັບຜົນສຳເລັດໃນການປະຕິບັດໜ້າທີ່ໃນຄັ້ງນີ້.